ແລ້ວກໍເຄື່ອງໃນຈັກມັນ ມັນເປັນຫຍັງ? ເພາະວ່າລີນຮົ່ວ. ລີນຮົ່ວ. ແມ່ນ ລີນຮົ່ວ ເຮົາຕ້ອງໄດ້ເອົາໄປຮ້ານ. ບາດນີ້ຄັນວ່າໄດ້ເງິນເດືອນແລ້ວນີ້ ຊານີ້ຊິໄປເຮັດວຽກເນາະ ທົງຊິເຜົາຖ່ານ. ເຄື່ອງໃນມັນ ເຄື່ອງໃນບໍ່? ຕັບໄຕ ຕັບໄຕໄສ້ພຸງມັນຫວາ? ຕອນນີ້ຫາແປງພາຍນອກກ່ອນ ຕອນນີ້ຫາ. ເອົາໄປແຕ່ເຊົ້າເອົາ. ແມ່ນ. ເອົາແຕ່ຕື່ນແຕ່ເຊົ້າ ຕື່ນແຕ່ເຊົ້າ. ແມ່ນແຫຼະ. ແລກໆ ຊິໃຫ້ເພິ່ນ ໄປສົ່ງກ່ອນເນາະ. ຢາກໄດ້ລົດໃໝ່ແດ່ເຮົາກະ ດຽວກໍໄດ້ແຫຼະ. ຕ້ອງຫາເງິນ. ຕ້ອງ ຫາເງິນ ໂຮມເງິນກ່ອນ. ຊາເຮັດວຽກຈັກເດືອນສອງເດືອນກໍໄດ້ແຫຼະເນາະ ຊາເນາະ ຜ່ອນເອົາ. ບໍ່ຕ້ອງດາວນະລົດນະ ໄປຊື້ສົດ. ກໍຫັ້ນແຫຼະ. ເພິ່ນວ່າເພິ່ນຢາກໄປແຕ່ດົນແລ້ວ ແຕ່ວ່າທາງນີ້ພັດຍັງບໍ່ມີອັນອີຫຍັງ ເງິນສົ່ງເພິ່ນໄປ ແລ້ວກໍສົ່ງໄປສົ່ງມານະ ເງິນຊື້ນ້ຳມັນສົ່ງໄປສົ່ງມາ. ແມ່ນ ຕື່ນແຕ່ເຊົ້າ ໜຶ້ງເຂົ້າໜຶ້ງນ້ຳ ໃສ່ຕິບໃສ່ແອດເນາະ ມີຫຍັງກໍຖືໄປກິນຢູ່ໂຮງງານ. ດີໄປເຖົ້າ. ໂອ້ ຈະໄດ້ ໄດ້ບໍ່? ຂ່າວດີ. ໂອ້ ຄັນເຮົາມອບຂ່າວດີໃຫ້ເຈົ້ານີ້ ເຈົ້າຊິດີໃຈບໍ່? ດີໃຈຫັ້ນແຫຼະ. ດີໃຈບໍ່? ບໍ່ເຄີຍໄດ້ເງິນເດ້ຊັ້ນ. ບໍ່ເຄີຍໄດ້ເງິນ ບໍ່ເຄີຍໄດ້ເງິນຫຼາຍ. ດີໃຈແຫຼະ ດີໃຈຈົນສັ່ນ ຈົນສັ່ນແຫຼະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີພີ່ນ້ອງທີ່ຮັກແພງຂອງບ່າວພາມີເດີເນາະ ແມ່ປ້າພໍ່ລຸງ FC ສູ່ຄູ່ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບບ່າວພາມີອີກແລ້ວເດີເນາະ ພີ່ນ້ອງເນາະ ພົບພໍ້ກັນຊ່ວງຄ່ອຍຄ່ຳຍາມແລງຄືເກົ່າ ພີ່ນ້ອງເອີຍ ພົບພໍ້ກັບບ່າວພາມີເນາະ. ມື້ນີ້ພີ່ນ້ອງເອີຍເນາະ ບ່າວພາມີຊິເຂົ້າມາຖ່າຍພໍ່ຕູ້ຄູນເນາະ ພີ່ນ້ອງເນາະ ຫຼືວ່າພໍ່ເຖົ້າຂອງນ້ອງທົງ ຂອງນ້ອງສາແຫຼະ ພີ່ນ້ອງເອີຍ. ພໍດີວ່າມີທາງແມ່ຮັກບ່າວພາມີຢູ່ທາງເມືອງນອກເນາະ ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ເພິ່ນໄດ້ມີລາງວັນເນາະ ແຕ່ເຮົາຊິບໍ່ບອກ FC ເນາະວ່າລາງວັນຫຍັງ ພີ່ນ້ອງ ແລ້ວເຮົາຊິມາບອກຂ່າວດີທາງພໍ່ຕູ້ຄູນ ພີ່ນ້ອງເອີຍ ທາງແມ່ລັດກັບແມ່ເຮືອງເນາະ ເປັນແມ່ຮັກບ່າວພາມີ. ບ່າວພາມີກໍບໍ່ເຄີຍຖ່າຍເພິ່ນຈັກເທື່ອດອກ ພີ່ນ້ອງເອີຍ ແລະມາອາໄສຢູ່ແນວນີ້ເປັນແນວໃດເນາະ ທີ່ໄປທີ່ມາ ພີ່ນ້ອງເອີຍ. ຄືບໍ່ເຫັນເພິ່ນເມືອນອນຢູ່ທາງເຮືອນນ້ອງທົງເນາະ ເພິ່ນເຝົ້າຖ່ານເພິ່ນບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ໂອ້ ຜ້າຕັ້ງໃຫ້ກວ່າອັນນັ້ນເນາະ ພໍ່ຕູ້ເນາະ. ໂດຍ ສະບາຍດີເດີ ພໍ່ຕູ້ຄູນ. ໂດຍ ປ້າ ເຮັດກິນຫຍັງກະລຸກກຸກົວນີ້ ພໍ່ຕູ້? ໜຶ້ງເຂົ້າເລີຍ. ໜຶ້ງເຂົ້າບໍ່? ໜຶ້ງເຂົ້າເລີຍ. ໂອ້ ໂດຍ ພໍ່ ເຮົາຂໍອະນຸຍາດໜີບໄມນີ້ເດີຕູ້ເດີ. ໂດຍ ເນາະ ປ້າ ບ່ອນເຮັດຢູ່ຄົວກິນ. ບ່ອນເຮັດຢູ່ຄົວກິນເດ້ ບ່ອນ ໄດ້ຫຍັງກິນເຂົ້າມື້ນີ້ນະ ພໍ່ຕູ້? ກົບໂຕໜຶ່ງ. ໄດ້ກົບໂຕໜຶ່ງ. ກົບນ້ອຍໂຕໜຶ່ງ. ອີຫຍັງອັນນີ້ຫາ? ກະປູບໍ່? ເອີ ກະປູນັ້ນນະ ຜູ້ກົບຢູ່ຕະຄຸ. ໃນໃສເບິ່ງດູ ໄດ້ກົບບໍ່? ເດ້ ກົບ ກົບ ໂອ້ ກົບນ້ອຍໂຕນີ້ແຫຼະ ກັບປາ. ກົບນ້ອຍໂຕໜຶ່ງກັບປານ້ອຍ. ກັບປານ້ອຍມັນຕາຍ ປານ້ອຍ. ຊິພໍກິນຢູ່ບໍ່ ຄືໂຕນ້ອຍແທ້ ພໍ່ຕູ້? ພໍແລ້ວ ພໍດຽວໜຶ່ງ. ໂດຍ ບໍ່ໄດ້ຫຼາຍຄົນ ພໍດຽວໜຶ່ງ. ໂດຍ ໂອ້ ເຮັດຢູ່ຄົວກິນ. ໃສລູກຫຼານໄປໃສເບິດແລ້ວ? ລູກຫຼານກໍຢູ່ແຕ່ເຮືອນເຂົາພຸ້ນແຫຼະ. ເພິ່ນບໍ່ໄດ້ມາບໍ່? ບໍ່ໄດ້ມາ. ໂອ້ ເອົ້າ ຄືວ່າເພິ່ນເຮັດຖ່ານນຳເຈົ້າບໍ່ຕູ້ ຫຼືວ່າຈັ່ງໃດ? ເຮັດນັ້ນແຫຼະ ບັດມາ ບັດບໍ່ມາດອກ. ໂດຍ ບັດມາກໍມາ ບັດບໍ່ມາກໍບໍ່ມາ ມື້ບໍ່ມາກໍມີ. ແບ່ງກັນອັນ ມື້ມາກໍ ເທົ່າໃດຫາເຕົານີ້ຫາພໍ່ຕູ້? ໂອ້ຍ ມັນບໍ່ໄດ້ຫຼາຍ ໄດ້ 18 ເທົ່ານັ້ນ. 18 ສອບ. 18 ມັນບໍ່ໄໝ້ ເນາະ ມັນບໍ່ໄໝ້ຫຼາຍ. ໂດຍ 18 ສອບໜຶ່ງ. ຮອດຢູ່ບໍ່ 300,000 ແບ່ງກັນນະພໍ່ຕູ້? ບໍ່ຮອດແຫຼະ. ບໍ່ຮອດຊ້ຳບໍ່? 18 ສອບມັນກະ ມັນທັນຮອດ. ໂດຍ 200,000 ປາຍຜູ້ໜຶ່ງ. ຜູ້ໜຶ່ງ 200,000 ພີ່ນ້ອງເອີຍ. ເຮັດ ພໍ່ຕູ້ມານີ້ຈັກເດືອນແລ້ວພໍ່ຕູ້? 2 ເດືອນ 3 ເດືອນລະ. 3 ເດືອນແລ້ວ. 3 ເດືອນແລ້ວ ຍັງບໍ່ໄດ້ເງິນຕິດຖົງໂຕນີ້. ດຽວລົດເພ ຊື້ເຂົ້າຊິ. ໂອ້ ຊື້ເຂົ້າກິນໝົດ. ໂດຍ ພໍໄດ້ແຕ່ກິນແຕ່ຊື້ນະ ໄດ້ ແບ່ງກັນຜູ້ລະ 200,000 ປາຍກັບນ້ອງທົງນ້ອງສາເນາະ. ບັດນີ້ຫັ້ນຊິເຜົາໄມ້ບໍ່ຕູ້ ເບິດແລ້ວບັດນີ້? ວ່າຈະເຜົາໄມ້ອີກ ຕັດໄມ້ຢູ່ດຽວນີ້. ໂອ້ ເຜົາໄມ້ອີກ ຈັກ ເຕົານີ້ກໍເຮັດນຳກັນບໍ່ພໍ່ເຖົ້າ? ເອີ ເຮັດນຳກັນ. ໂດຍ ຄືບໍ່ຫາຂີ້ເລື່ອຍມາເຜົາອີກຄົນລະເຕົາຮຽງກັນ ຈັກວ່າຊິໄດ້. ເຂົາບໍ່ເຮັດ ເຂົາບໍ່ ອັນນັ້ນ ເຂົາຈະເຜົານຳກັນນີ້ ເຜົາ ເຂົາພັດຢູ່ເຮືອນພຸ້ນ ບໍ່ໄດ້ເຜົາຫຍ້າ. ບໍ່ໄດ້ສາກໂທລະສັບເນາະ. ເດັກໄວລຸ້ນກໍຕ້ອງສາກໂທລະສັບລົງຄລິບ ພີ່ນ້ອງເອີຍ. ເຮົາຊິເວົ້າແຫຼະ. ໂອ້ ເຈົ້າກໍບໍ່ໄດ້ເມືອນອນພຸ້ນບໍ່ຕູ້? ບໍ່ໄດ້ເມືອນອນ ນອນນີ້ເລີຍໄດ໋. ນອນນີ້ເລີຍບໍ່? ຂີ້ຄ້ານຍ້າຍໄປຍ້າຍມາມັນ. ເປັນແນວໃດແມ່ຕູ້ ຢູ່ເຮືອນສະບາຍດີຢູ່ບໍ່? ເອີ ສະບາຍດີຢູ່. ໂດຍ. ເປັນເພິ່ນ. ປີນີ້ຫັ້ນໄດ້ຈັກສອບພໍ່ຕູ້ ເຂົ້ານ້ຳຊຳປາກ່ຽວເບິດແລ້ວບໍ່? ຍັງແຫຼະ ທັນໄດ້ກ່ຽວໄດ້. ທັນກ່ຽວ. ເອີ ກໍກ່ຽວເຂົ້າດໍໄດ້ເກົ້າສອບ ເຂົ້າດໍ. ໄດ້ເກົ້າສອບ. ໂອ້ ເຂົ້າດໍເກົ້າສອບ. ເຂົ້າງັນກໍບໍ່ນັ້ນດອກ ຂອງນ້ຳຖ້ວມເດ້ ບໍ່ໄດ້. ນ້ຳຖ້ວມຕິ? ເອີ. ໂດຍ ບໍ່ໄດ້ດອກ ໂດຍ. ປີນີ້ແລ້ວແຫຼະ. ເຮົາບໍ່ໄດ້ກິນແລ້ວເນາະ ໄດ້ 10 ສອບ ເຂົ້າດໍກໍໄດ້ ຫຼາຍ ນີ້ເຂົ້າດໍເກົ້າສອບໜຶ່ງ ມັນຮອດໃສເກົ້າສອບໜຶ່ງ. ໂດຍ. ນອນນີ້ບໍ່ໄດ້ຮົ່ວບໍ່ພໍ່ຕູ້? ຝົນຟ້າຝົນສາດນະກໍໄດ້. ທໍ່ລົມ ໂຫ ຈະບໍ່ຮູ້. ໂອ້ ພາເຮົາເບິ່ງເລາະເບິ່ງແດ່ພໍ່ຕູ້. ທໍ່ລົມ ສ່ຳແຄມເນາະຕູ້ເນາະ. ລົມ ລົມພັດ. ໂອ້ ລົມພັດ. ຜ້າຕັງ. ເອີ ຜ້າຕັງ. ກາງເວັນກໍນອນນີ້ບໍ່? ນອນນີ້. ໃຊ້ຜ້າຫົ່ມແພປົກເຈົ້າບໍ່ໄດ້ມີບໍ່? ນີ້ຜ້າຜືນໜຶ່ງ. ຜ້າຜືນໜຶ່ງ. ກໍມຸ້ງຜືນ ມຸ້ງດາງໜຶ່ງ ເທົ່ານັ້ນແຫຼະ. ໂອ້ ບໍ່ມີ. ເບິ່ງພີ່ນ້ອງເອີຍ ຂໍອະນຸຍາດເດີຕູ້ເດີ ຕຽງກໍຫົວບໍ່ລິບລົງນີ້ບໍ່ນອນ? ບໍ່ລິບເນາະ. ບໍ່ລິບຊ້ຳບໍ່? ເຮົາກໍນອນຂ້າງນັ້ນ. ໂອ້ ເອົາຜ້າຕັງ ຜ້າບັດ. ເອີ ລົມ ທໍ່ລົມມາແລ້ວ ຄັນ ຫາກເປີດບໍ່ຍາມລົມນີ້ພໍ່ຕູ້? ເປີດນີ້ແຫຼະ ນີ້ຮັດເປັນ ເອົາຢາງຮັດເປັນນີ້. ມັດໄວ້. ເອີ ຕິ ຮັດໄວ້ຫັ້ນ. ຫາກຄັນຝົນນີ້ກໍຊິໄດ້ຍິນສຽງນ້ອງແຫຼະເນາະ. ເອີ ຈາກ ຈາກ ຈາກແຫຼະ ໂຫ ພາບໆແລ້ວນີ້. ໂດຍ ພຸ້ນ ຫຍັບມາພຸ້ນອີກ ເຕະຫຍັບມາຫັ້ນ. ມີມຸ້ງຢູ່. ພີ່ນ້ອງ ຫາກໄຄໄດ້ໝົດຝົນແລ້ວດຽວນີ້. ໂດຍ. ມັນໄຄໄດ້ໄດ໋ ໝົດຝົນແລ້ວ. ຫາກພາຍຸຊິມາເພິ່ນວັນທີ 23 24 ນີ້ແຫຼະພໍ່ເຖົ້າເອີຍ. ໂຢ ມັນ ມື້ນັ້ນນັ້ນ ພໍ່ເລີງມັນຈະໄປແລ້ວ ມື້ນັ້ນຈະໄປ ກະໄປແລ້ວກໍກະແລ່ນຢູ່ພຸ້ນລະ. ໂອ້ ມື້ລົມແຮງນັ້ນ. ພໍໄດ້ລົດໄຖແຫຼະເນາະ ຫາຢູ່ຫາກິນກັບພີ່ນ້ອງເອີຍ ອຸປະກອນ. ເຈົ້າເອົາເລື່ອຍບໍ່ພໍ່ເຖົ້າ ຕັດໄມ້ ຫຼືວ່າຈັກບໍ່? ເອົາຂວານກັບພ້າ. ຂວານກັບພ້າຕິ? ຂວານກັບພ້າເດ້. ຂວານນີ້. ໂດຍ. ພ້າແຫຼະ. ນັ່ງຢູ່ກໍໄດ້ພໍ່ຕູ້ ຢ້ານເຈົ້າເຈັບຫຼັງ. ເອີ ໂອ້ ບໍ່ພໍ້ນ້ອງຊາຍຊ້ຳເນາະ. ເອີ ນ້ອງທົງເພິ່ນກໍບໍ່ໄດ້ມາ ພີ່ນ້ອງເອີຍ. ພາກັນເຮັດຖ່ານ ມານີ້ສອງເຕົາບໍ່? ໄດ້ສອງເຕົາ. ໄດ້ສອງເຕົາ ໄດ້ສອງເຕົາ ເຕົາກ້ອນນັ້ນໄດ້ 20 ໄດ໋. ເຕົາກ້ອນໄດ້ 20 ໄດ້ 20 ລື່ນກັນສອງສອບເນາະ. ເອີ 18 ໜຶ່ງ. ປ້າ ເຮັດຖ່ານ ບາດນີ້ ເຮັດບາດນີ້ ກຳລັງຕັດໄມ້ຢູ່ດຽວນີ້. ກຳລັງຕັດໄມ້. ເຕົານີ້ວ່າຊິເຮັດອັນຈັກລົດຫາພໍ່ເຖົ້າ? ຫວ່າງຫ້າລົດນີ້ແຫຼະ. ຫ້າລົດເນາະ. ພໍ່ຕູ້ອາຍຸຈັກປີແລ້ວພໍ່ເຖົ້າຄູນ? 60. 60. 60 ປີແລ້ວ. ໂອ້ ໂດຍ ໂດຍ. ໂທ້ເນາະ ເວົ້າບໍ່ຂາດຄຳພີ່ນ້ອງເອີຍ. ໂອ້ ໄຟໄໝ້ລົດແລ້ວບໍ່ຈັກອັນນີ້. ໂດຍ ສະບາຍດີເດີ. ໂດຍ. ປ້າ ພີ່ນ້ອງເອີຍ ຫາກະມານ້ອງທົງນ້ອງສາ. ເປັນຈັ່ງໃດ ໄຂ້ບໍ່ນາງ? ໂດຍ. ມັນເປັນເຈັບເປັນໄຂ້ເນາະ. ໂອ້ຍ ຂ້ອຍລົດອັນນັ້ນ ໄປຊ້າຍກໍໄຂ້ ຂວາກໍໄຂ້. ອາກາດປ່ຽນເນາະ ທົງເນາະ. ແມ່ນ. ເອີ ອາກາດປ່ຽນແປງໄຂ້ແຫຼະ. ໂດຍ. ອັນແປງແລ້ວບໍ່ນີ້ຫານ້ອງ? ແປງກໍຍັງ ຍັງບໍ່ ພໍໄດ້ຂີ່ຊົ່ວຄາວກ່ອນເນາະ. ມັນກໍບໍ່ແລ້ວເບິດນັ້ນນະ. ໂອ້ ແປງເອົາເຄິ່ງໜຶ່ງກ່ອນ. ແປງເຄິ່ງໜຶ່ງ ພໍໄດ້ຂີ່ເນາະ. ຄວັນຢູ່ພີ່ນ້ອງເອີຍ. ໃຜປະກອບໃຫ້ລາວບໍ່? ບ່າວແບ້ບໍ່? ແມ່ນ ຊ່າງມື້ນັ້ນແຫຼະ. ໃຫ້ເພິ່ນເທົ່າໃດຫານ້ອງມື້ນັ້ນນະ? ມື້ນັ້ນນະ ໃຫ້ເພິ່ນໃສ່ນ້ຳມັນກ່ອນໄງ. ໃຫ້ເພິ່ນໃສ່ນ້ຳມັນ 50 ໃຄແນ່ເນາະ ເຮົາລຶ້ງກັນກໍເວົ້າສະບາຍແນ່ເນາະ. ໂດຍ ໂດຍ. ໄປໃສເນາະ? ສະບາຍດີເດີ. ໃສຫາຊິຝາກຄົນງານເຮັດວຽກນຳນີ້ ມາພີ້ກ່ອນ. ໂອ້ ລປພ ນີ້ພີ່ນ້ອງເອີຍ. ຈັກໄປສັງມາລຸງພຸງຜົວຢູ່ນີ້ຫາ ຂາຍແນວກິນບໍ່? ເອີ ກະຕ່າ ກະຕ່າ ໃສ່ເຂົ້າໃສ່ນ້ຳ ກະຕ່າໃສ່ເຂົ້າໃສ່ນ້ຳ. ໄປຈອບຢູ່ບໍ່ຕູບ ບໍ່ແມ່ນເຂົາລັກໄປເບິດແລ້ວບໍ່ ສັງກະສີຫະ? ຍັງ ສັງກະສີ. ໂອ້ ລປພ ເນາະ. ອັນນີ້ແນວກິນບໍ່ນີ້ຫະ? ເຂົ້າກ່ອງ ເຂົ້າກ່ອງເດ້. ເມື່ອກາງຄືນກໍບໍ່ໄດ້ຊື້ເນາະ. ແມ່ນ ກິນເຂົ້າມາແຕ່ໂຮງງານ. ເດ້ນີ້ ມີຢູ່ບໍ່ ບ່ອນຍາມນີ້ຫະ? ນ້ອງຊາເພິ່ນຊິໄປ ໃສອັນ ໂອ້ ບໍ່ ຊິໄປບໍ່? ເພິ່ນຊິໄປຕັດຫຍິບ ເພິ່ນບໍ່ໄດ້ໄປຍາມເດ້ນ້ອງສາວ. ບໍ່ ອັນ ມີວຽກຢູ່ບໍ່ທາງພີ່ເກສາ ເພິ່ນຍັງເຮັດຄືເກົ່າບໍ່? ແມ່ນ. ເຊົາແລ້ວບໍ່ ບາດແຜວ່າລົດລົ້ມລົດຕຳຫະ? ໄຄແດ່ແລ້ວ ເຊົາ ໄຄແດ່ແລ້ວ ຍັງໄປເຮັດຄືເກົ່າບໍ່? ແມ່ນ. ໂອ້ ລາວຢູ່ ຄືບໍ່ຖາມເພິ່ນຫັ້ນນ້ອງ? ລາວຢູ່ ຖາມແລ້ວ ຊິໄປບໍ່? ລາວຢູ່ພະແນກອັນຕອກກະດຸມເນາະ. ໃຫ້ລົດເບົາເຈີດໄປກ່ອນ. ໂອ້ ເພິ່ນຈອດລົດນີ້ຂວາງທາງເລີຍ. ໂອ້ ເພິ່ນເຮັດຫຍັງເກາະ ຕັດຫຍິບບໍ່ ຫຼືພະແນກຫຍັງເກາະ? ເພິ່ນຢູ່ພະແນກຕອກກະດຸມ. ຕອກກະດຸມ. ແມ່ນ ຕອກກະດຸມ. ຕອກກະດຸມ ກະດຸມເສື້ອນີ້ແບບຊີ້ບໍ່? ແມ່ນ. ໂອ້ ເພິ່ນໃຊ້ຈັກແຕ່ຕອກເອົາໄດ້ ອັນ ບໍ່ໄດ້ເອົາມືເຮົາຫຍິບ. ເງິນເດືອນເລີ່ມຕົ້ນເທົ່າໃດເກາະ? ເງິນເດືອນຫັ້ນ ເດືອນລະລ້ານແປດເນາະ. ລ້ານແປດ. ແມ່ນ. ເຮົາໂອທີເຮົາຫຍັງເຂົ້າໄປ ກໍມີເບ້ຍຂະຫຍັນ ກໍເບ້ຍຂະຫຍັນແຕ່ລະເດືອນນັ້ນ ເດືອນລະ 700,000. 700,000. ລ້ານແປດ. ມີເງິນໂອທີມີຫຍັງເຂົ້າໄປ ເດືອນໜຶ່ງກໍປະມານຕົກຢູ່ປະມານ 4 ລ້ານປາຍ. ປໍສາ ເດືອນໜຶ່ງ 4 ລ້ານບໍ່ໄດ້ທົງ. 4 ລ້ານປາຍ. ເອີ ພໍໄປຢູ່ໄດ້. ເຮັດ ມື້ໃດຫາຊິເຂົ້າຫາສາ? ຖ້າເງິນເດືອນອອກກ່ອນ. ອັນ ຕ້ອງ ອັນ ມີເຮັດອີ່ຫຍັງນຳບໍ່? ເຮັດ ອັນ ມີອັນເອກະສານຫຍັງບໍ່? ລອງຖາມເພິ່ນລະບໍ່ນາງ? ແຕ່ວ່າມີແຕ່ສຳມະໂນຄົວຢ່າງດຽວ. ຈະມີບໍ່ສຳມະໂນຄົວ? ມີ ຊິໃຫ້ລາວພາຂຶ້ນມາ. ສຳມະໂນຄົວຢ່າງດຽວ. ເອີ ເດືອນໜຶ່ງ 4 ລ້ານ ທັງໂອທີ. ແມ່ນ. ເອົາ ສົມມຸດວ່າທົງ ສົມມຸດວ່າມັນໄດ້ເດືອນໜຶ່ງ 2 ລ້ານ ກໍໄດ້ເດືອນໜຶ່ງຫຼາຍເຕີບເນາະ 5-6 ລ້ານ. ຖ້າແປງລົດແລ້ວກ່ອນຈັ່ງຊິໄປເຮັດ. ຊ່ວງນີ້ລົດເພ. ໂດຍ ໃຫ້ເພິ່ນແປງລົດກ່ອນ ເພາະວ່າເພິ່ນຊິໃຫ້ຜູ້ບ່າວເພິ່ນໄປສົ່ງຫັ້ນນະ. ທາງໃດກໍຝາກແດ່. ຖ້າທາງບ່ອນເຈົ້າຍາມເດ້ ເພິ່ນບໍ່ເອົາຜູ້ຊາຍບໍ່? ຍາມບໍ່ ຄັນລາວຍາມລາວກໍຊິໄດ້ຢູ່ບ່ອນອື່ນ. ແຕ່ບໍ່ໄດ້ຢູ່ນຳກັນເນາະ. ບໍ່ໄດ້ຢູ່ນຳກັນ ອັນຍາມມັນຕ້ອງໄດ້ເຂົ້າຢູ່ໃນເມືອງ. ແຕ່ວ່າເພິ່ນຊິຖ່າຍຄລິບອັນນີ້ເນາະ ໃຫ້ຜູ້ສາວໄປເຮັດວຽກ. ພໍໄດ້ຕື່ມກັນເນາະ ຢ່າງໜ້ອຍກໍໄດ້. ແມ່ນໆ ເອີ ບໍ່ທົງນີ້ຫາຖ່າຍຄລິບຊະເນາະ. ແມ່ນ ຫາເງິນເຕີມນ້ຳມັນໃຫ້ເພິ່ນຊະ ຢ່າງໜ້ອຍກໍໄດ້. ອັນສົມມຸດວ່າຄັນຈະຖ່າຍຄລິບຕິນ້ອງຊານີ້ ເອົາລົດນີ້ໄປກໍໄດ້ເນາະ. ສົມມຸດ ຄັນນັ້ນ ຄັນໂອທີເນາະ ໂອທີຫັ້ນ ຄັນເຮົາໂອ ເຮົາໂອຮອດ 8 ໂມງຫັ້ນ ເຂົາຈະໄລ່ເຮົາຊົ່ວໂມງໜຶ່ງ. ຄັນໄດ້ເພິ່ນຂີ່ລົດຈັກແຂງໄດ້ ເພິ່ນເຂົ້າໄປ ເອີ ເຈົ້າຕ້ອງແອບລາວເນາະ ພໍ່ເຖົ້າເນາະ. ອັນນັ້ນ ຄັນ 7 ໂມງ ເຂົາຈະໄລ່ເຂົ້າເປັນເງິນເດືອນນະ. ມີແຕ່ເອົາເຮົາມາປະໄວ້ຕາຖ່ານນີ້ກໍໄດ້ດອກ ຄັນວ່າເພິ່ນໄປ ເພິ່ນເອົາລົດໄປ. ແມ່ນ ເຈົ້າກໍຕັດໄມ້ກັບພໍ່ເຖົ້າ ຖ່າຍຄລິບ ແຕ່ລະເສົາ. ເອີ ເຮັດຖ່ານນີ້ແຫຼະ. ແມ່ນໆ ໄປໄດ້ ໂດຍ ໄດ້ເຕີມນ້ຳມັນລົດ ແບ່ງໄດ້ໄປ ເຕີມເນັດນະ. ຄັນໂອທີນີ້ບໍ່ຫຼຸດເນາະ 4 ລ້ານເນາະ 3 ລ້ານປາຍ 4 ລ້ານໄດ້ເນາະ. 3 ລ້ານ ແມ່ນ 3 ລ້ານປາຍ. ເຈົ້າໄດ້ສາເລີ່ມຕົ້ນເທົ່າໃດເກາະ? ຂ້ອຍຕອນນັ້ນຂ້ອຍເຂົ້າວຽກກັນເລີ່ມຕົ້ນຂ້ອຍມີແຕ່ລ້ານເຈັດ. ລ້ານເຈັດ. ແມ່ນ. ບັດນີ້ເດ? 2 ລ້ານ 5. 2 ລ້ານ 5 ໂອ້ ສີ່ ຫ້າ ຫົກ 6 ລ້ານປາຍເນາະ ແຕ່ລະເດືອນ ທັງຜົວທັງເມຍ ຜ່ອນລົດອີກແມ່ນບໍ່? ຜ່ອນລົດ. ແປງບໍ່ນີ້ ຫຼືວ່າແນວໃດນີ້ຫະ? ແປງໃໝ່ບໍ່? ແມ່ນ. ແຕ່ກີ້ນະໝຸ່ນເບິດເລີຍບໍ່? ມັນກໍໝຸ່ນແຕ່ຕົວນີ້ແລ້ວນີ້ ແຕກແຕ່ຕົວນີ້ ແຕກກ້ຳດຽວ ແຕ່ວ່າເຂົາຊິໃສ່ກ້ຳດຽວ ມັນໃສ່ບໍ່ໄດ້ ມັນມາເປັນຄູ່ ລາວກໍເລີຍເອົາມາເປັນຄູ່. ເອີໆ ລົດນີ້ອາໄຫຼ່ມັນມາແຕ່ຫວຽດນາມ ລົດນີ້. ເອີ ພໍດີລາວກໍໄດ້ເປັນ ລປພ ທາງພຸ້ນກໍເຮັດວຽກເນາະ. ເອົາ ມີແຕ່ວ່າເອົາເພິ່ນເຂົ້ານຳແດ່ເນາະ. ໃສ່ໂກບໃໝ່ບໍ່ນະ? ໃສ່ໃໝ່. ໂກບໃໝ່. ຄ່ຳແລ້ວເນາະ ມາບໍ່ໄດ້ຕົງກັນບໍ່ເຈົ້ານະ? ບໍ່. ເອີ ເຈົ້າມາກ່ອນແລ້ວໄປຮັບເພິ່ນຊິບໍ່? ເພາະວ່າມາກ່ອນແລ້ວກໍ 7 ໂມງແລ້ວກໍຊິໄປຮັບ 7 ໂມງເຄິ່ງໄປຮັບເອົາ. ພໍດີແລ້ວສາເອີຍ ເຈົ້າແປງລົດແລ້ວ. ເພິ່ນໂອແປດ. ເອີ ແປງນີ້ເຮົາຕ້ອງແປງຫຍັງແດ່ນີ້ຫາລະສາ? ຖ້າວ່າເຮົາບໍ່ໂອ ແປງເນາະ ບີລົດ ແລ້ວກໍເຄື່ອງໃນຈັກມັນ ມັນເປັນຫຍັງ? ເພາະວ່າລີນຮົ່ວ. ລີນຮົ່ວ. ແມ່ນ ລີນຮົ່ວເຮົາຕ້ອງໄດ້ເອົາໄປຮ້ານ. ບັດນີ້ຄັນວ່າໄດ້ເງິນເດືອນແລ້ວນີ້ ຊານີ້ຊິໄປເຮັດວຽກເນາະ ທົງຊິເຜົາຖ່ານ. ຮະ? ເຄື່ອງໃນມັນ ເຄື່ອງໃນບໍ່? ຕັບໄຕ ຕັບໄຕໄສ້ພຸງມັນຫວາ? ຕອນນີ້ຫາແປງພາຍນອກກ່ອນ ຕອນນີ້ຫາ ພໍໄດ້ຂີ່. ລູກສູບແພງບໍ່? ເຈົ້າກໍໄປໄດ້ຢູ່ລະຫວາສາ ສົມມຸດວ່າມາສົ່ງຜົວຢູ່ນີ້ ແລ້ວເຈົ້າໄປເຮັດວຽກກໍໄດ້ຢູ່ເນາະ. ໄດ້ ຄັນນະ ລົດ ຄັນລົດຫຼາຍແລ້ວກໍບໍ່ກ້າຂວາງທາງອັນນີ້. ບໍ່ໄດ້ນ້ອງ ເພິ່ນຈະມີແບບຊະລໍລົດຢູ່ ອັນເພິ່ນຈະມີຍາມລັດຢູ່ນີ້. ເພາະວ່າຄັນເຮົາໄປບໍ່ຢາກໃຫ້ລົດຫຼາຍ ເຮົາໄປແຕ່ເຊົ້າເອົາ. ແມ່ນ. ເຮົາຈະຕື່ນແຕ່ເຊົ້າ ຕື່ນແຕ່ 6 ໂມງເຊົ້າ. ແມ່ນແຫຼະ. ແລກໆ ຊິໃຫ້ເພິ່ນ ໄປສົ່ງກ່ອນເນາະ. ແມ່ນ ລຶ້ງໆ ທາງຊິຂັບເອງ. ແມ່ນໆ ແລ້ວແປງລົດກ່ອນ ເລີ່ມຕົ້ນກໍໄດ້. ບໍ່ມີຫຍັງດອກ ມັນກໍມີພວກອັນນັ້ນຢູ່ຫັ້ນເດ້ ສະຫວັນປາກເດ້ ເຂົາເຈົ້າຮັກສາຄວາມສະຫງົບຢູ່ຫັ້ນເດ້. ຂ້າງນອກກໍມີຕຳຫຼວດ. ໂດຍ. ຕຳຫຼວດເຂົາເຈົ້າຮັກສາຈະລາຈອນຢູ່ຫັ້ນເດ້. ລາວມາກ່ອນເດ້ ລາວກໍມາກ່ອນເມຍລາວ ບໍ່ແລະຄ່ຳລາວໄປຮັບອີກ. ສົມມຸດວ່າເຈົ້າໄປເຮັດຢູ່ຫັ້ນ ເຈົ້າກໍມາພ້ອມພີ່ກິດສາຫັ້ນ. ມີ ມີແຕ່ສາກັບສາໄປນຳກັນ ກໍເຂົ້າກັນໂລດແຫຼະຫັ້ນເນາະ. ສາ ສາຮົ່ມສາແລ້ວບັດນີ້. ແມ່ນ. ຢູ່ນີ້ກໍສາອີກ ສາຫຼາຍ. ແມ່ນ. ເພາະວ່າອັນເຮົາຢູ່ເຮືອນເຮົາກໍຕ້ອງໜຶ້ງເຂົ້າໜຶ້ງນ້ຳ. ແມ່ນ ໜຶ້ງເຂົ້າ ມາວິດແລ້ວເດ້ ເຈົ້າກໍບໍ່ໄດ້ເຮັດຖ່ານອີກແລ້ວບັດນີ້ເນາະ. ແມ່ນ. ເດືອນລວມເບິດກໍປະມານ 5-6 ລ້ານແຕ່ລະເດືອນ ກໍພໍແລ້ວ ພໍໄດ້ກິນ ບໍ່ໄດ້ຫິວຄືແຕ່ກີ້ເນາະ. ແມ່ນ. ເອົາຊະເນາະ ຢ້ານເຈົ້າຄ່ຳເຈົ້າເນາະ. ລົດນີ້ກໍ ຄົນຈົ່ມໄປດິນກໍ 2 ລ້ານ 2 ລ້ານແຫຼະ. ແມ່ນ. ຍັງຈັກງວດບັດນີ້ຫະ? ມັນແລ້ວໄວລົດນະ. ຍັງຈັກງວດບັດນີ້? ຄັນວ່າ 2 ລ້ານນີ້ ມັນ ເຂົາເຈົ້າບອກວ່າມັນຈະບໍ່ຮອດ 2 ປີ. ປະມານປີປາຍນະ. ເດືອນລະ 2 ລ້ານ. ເດ້ ລາວກໍໄດ້ລົດໃໝ່ ກໍບໍ່ໄດ້ສໍ້ປານໃດແລ້ວວະເນາະ. ບໍ່. ເອົາຊະ ຢູ່ດີມີແຮງເນາະ ເດີນທາງປອດໄພ. ຢາກໄດ້ລົດໃໝ່ເດ້ເຮົາກະ. ດຽວກໍໄດ້ແຫຼະ. ຕ້ອງຫາເງິນ. ຕ້ອງ ຫາເງິນ ໂຮມເງິນກ່ອນ. ສາເຮັດວຽກຈັກເດືອນສອງເດືອນກໍໄດ້ແຫຼະເນາະ ສາເນາະ ຜ່ອນເອົາ. ບໍ່ຕ້ອງດາວນະລົດນະ ໄປຊື້ສົດໂລດ ຊື້ລົດມາເລີຍ. ຄິດວ່າຢາກໄດ້ຢູ່ບໍ່ເວັບໄທນີ້? ມັນ ກໍຢາກໄດ້ຢູ່ ຕອນນັ້ນພັດວ່າຊິຊື້ແລ້ວ ເຮົາພັດບໍ່ພໍເນາະ. ແມ່ນ ມັນ ເທົ່າໃດເຈົ້າຊື້ລົດເຈົ້ານີ້ທົງ? 14 ລ້ານ. 14 ລ້ານ. ແມ່ນ. ໂອ້ ມັນເປັນລົດຮາວໂບບໍ ຫຼືລົດອີ່ຫຍັງ? ລົດມາເລ. ລົດມາເລເຊຍເນາະ. ແມ່ນ. ໂດຍ ຫຼືວ່າໄດ້ເງິນເດືອນເດືອນນີ້ຍັງອີກຈັກສີ່ຫ້າມື້ກໍໄດ້ແຫຼະເນາະ ສາເນາະ. ແລ້ວກໍໃຫ້ເກສາເພິ່ນໄປຝາກເຮັດວຽກ ພີ່ນ້ອງເອີຍ. ພໍ່ເຖົ້າກໍເຮັດຖ່ານນຳເຖົ້າທົງເນາະ. ເອີ ເຮັດຖ່ານນີ້ແຫຼະ. ບໍ່ໄດ້ເມືອກ່ຽວເຂົ້າບໍ່? ຍັງບໍ່ໄດ້ເມືອດອກ ເຂົ້າບໍ່ຫຼາຍ. ເຂົ້າບໍ່ຫຼາຍ. ເຂົ້າໜ້ອຍ. ເຂົ້າບໍ່ງາມເນາະປີນີ້. ໂດຍ. ນ້ຳຖ້ວມ. ບໍ່ໄດ້ເມືອແລ້ວ. ພໍດີແຫຼະ ໄດ້ເງິນເດືອນນີ້ກໍເຮັດທຶນເນາະທົງເນາະ. ແມ່ນ. ແປງລົດ ຄືຊິເບິດຫຼາຍເຕີບຢູ່ ຂ້ອຍວ່າເນາະ. ແມ່ນ. ເອີ ອົດເອົາ ຈັກໜ້ອຍກະເຮັດວຽກເດືອນສອງເດືອນນີ້ກະໄດ້ຢູ່ດອກເນາະ. ຫາເອົາເວັບໄທນີ້ມັນຈັ່ງຄັກແນ່ ຜ່ອນເອົາ. ເວັບໄທມັນຈັ່ງທົນເນາະ. ແມ່ນ. ເຈົ້າກໍບໍ່ໄດ້ສໍ້ໄດ້ລົດເຈົ້າເນາະ. ບໍ່. ເອີ ມັນຍັງໃໝ່ ຍັງບໍ່ຖືກສໍ້ປານໃດດອກ. ເອີ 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 ຍັງໃໝ່. ແມ່ນແຫຼະເນາະ. ເກົ່າມັນກໍ ໂດຍ ຄັນເກົ່າ. ມື້ອື່ນໄປໃສນີ້ຫາທົງ? ມື້ອື່ນບໍ? ກໍຊິມານີ້ຄືເກົ່າແຫຼະ. ມານີ້ຄືເກົ່າເນາະ. ບໍ່ໄດ້ໄປທາງໃດແຫຼະ. ໂດຍ ຊ່ວງນີ້ກໍບໍ່ໄດ້ເຫັນໄປເຮືອນແມ່ເຖົ້າຄຳ ເພາະວ່າເຮົາກໍບໍ່ມີວຽກເນາະ ຄືຂ້ອຍກໍໄດ້. ຄັນມີວຽກກໍຍັງຊິເອີ້ນໃສ່ເອີ້ນຫາຢູ່ດອກເນາະ. ແມ່ນ ປົກກະຕິກໍເຫັນໂທຫາຕະຫຼອດນະ. ແມ່ນ. ຊ່ວງນີ້ບໍ່ໄດ້ເຫັນໂທຫາ. ອັນລະບໍ່ມີວຽກແລ້ວກະບໍ່ໄດ້ໂທ ພີ່ນ້ອງເອີຍ. ບໍ່ໄດ້ຫຍັງເນາະ ບໍ່ຈຳໝ່ຳພຸ້ນ. ສະບາຍດີ. ຍອດມັນຕົ້ນແລ້ວເນາະ. ຍອດມັນຕົ້ນ ກິນກັບແຈ່ວກະປູ. ໂອ້ ແນວແຊບແທ້ ອາຫານບ້ານໆເຮົາເນາະ. ກະປູຊ່ວງນີ້ມັນ. ໂດຍ. ຫົກເຈັດໂຕ. ແຈ່ວຈິລໍຕິ. ແຈ່ວຈິລໍ. ໄດ້ຫຍັງກິນມື້ນີ້ນ້ອງສາ? ໄດ້ ຈິລໍ ແລ້ວກໍໜໍ່ໄມ້. ຈິລໍ ໜໍ່ໄມ້. ຊິແຈ່ວແລ້ວກໍຕົ້ມໜໍ່ໄມ້. ອາຫານບ້ານໆເຮົາເນາະ. ອາຫານບ້ານໆເຮົາ ບໍ່ໄດ້ຊື້ ພີ່ນ້ອງເອີຍ ໄປຫາຂຸດເອົາ. ພໍ່ເຖົ້າໄດ້ກິນກັບຫຍັງຊະ? ກົບ. ໄດ້ກົບແລ້ວພໍ່ຕູ້. ລາວໄດ້ກົບ ລາວໄປບ້ານໃຫ້. ໂດຍ ພໍ່ຕູ້ ເຂົ້ານ້ຳຊຳປາໄດ້ຊະ ມີກິນຢູ່ບໍ່? ມີຢູ່ ຍັງຢູ່. ມີຢູ່ຕິ? ເບິດແລ້ວກໍໄປເອົາເຮືອນແມ່ເຖົ້າແຮ. ຕິດໜີ້ບໍ່? ຕິດໜີ້ແຫຼະ. ໂອ້ ຕິດໜີ້ໝົດ ໝົດໄດ້ຖ່ານ ຄວັດຖ່ານແລ້ວກໍໄປໃຊ້ລາວ. ໂດຍ. ເທົ່ານັ້ນແຫຼະ. ຍາມບໍ່ທ່ວງບໍ່ທັນກໍຕິດໜີ້ເນາະພໍ່ຕູ້ເນາະ. ໂດຍ ຕິດໜີ້ແຫຼະ. ເຮັດຖ່ານເບິດເຕົາພຸ້ນລະ 200,000 ປາຍພໍ່ຕູ້. ມັນຝົນຕົກນະ ພວກນັ້ນ ຝົນຕົກແລ້ວລະ. ມັນບໍ່ໄໝ້ບໍ່ທົງ ຫຼືວ່າຈັ່ງໃດ? ຝົນຕົກແລ້ວກໍບໍ່ໄໝ້. ຝົນຕົກຫຼາຍ ຝົນຕົກແລ້ວມັນຊຶມເດ້ ນ້ຳມັນຊຶມລົງແລ້ວມັນກໍບໍ່ໄໝ້ບັດນີ້. ມັນກໍບໍ່ໄດ້ຫຼາຍ ມັນເປີດ ມັນແຕະ ມັນເປີດໝຸນໝົດ. ໂດຍ. ໝຸນທ້ອງຫຼາຍ. ຄັນຝົນບໍ່ຕົກ ເຮັດ ໂອ້ ໄດ້ຢູ່. ອາຊີບຊ້ຳນີ້ ນີ້ແຫຼະ. ອາຊີບເຮັດຖ່ານ. ແມ່ນ. ທີ່ເຜົາຖ່ານເດ້. ໂດຍ. ປ້າ ແຕ່ກີ້ກະເນາະ ພໍ່ເຖົ້າ ຕັ້ງແຕ່ອັນຢູ່ເຮືອນເກົ່າຊຸມເຈົ້າແຕ່ກີ້ເນາະ. ເຮັດຕະຫຼອດນະ. ຕັ້ງແຕ່ເຮົາຍັງນ້ອຍພຸ້ນແຫຼະ ລາວເຮັດຖ່ານນີ້ນະ. ແມ່ນ. ອັນນີ້ຮັບ ເອີ້ນປູ່ບໍ່ ຫຼືພໍ່ເຖົ້າ? ເຮົາກໍເອີ້ນທັງສອງຢ່າງ. ເອີ້ນທັງປູ່ທັງພໍ່ເຖົ້າ. ແມ່ນ. ໃຫ້ເອີ້ນເຂົາບັກອັນນັ້ນ ອັນນັ້ນ ອີຫຼ້ານ້ອຍ. ແຕ່ທີ່ຈິງເຮົາພໍ່ເຖົ້າແຫຼະເນາະ. ແມ່ນ. ທີ່ຈິງເນາະ. ແມ່ນ. ພໍ່ຂອງແມ່ກໍຕ້ອງເປັນພໍ່ເຖົ້າເນາະ. ແມ່ນ. ເຮົາກໍເອີ້ນນຳມັນ ເອີ ເອີ້ນນຳເຂົາ. ເອີ້ນນຳປ້ານຳລຸງຫຍັງເດີ ລູກຂອງປ້ານີ້. ໂດຍ ໂດຍ. ອ້າວ ເດີນທາງປອດໄພເດີ. ອໍ ລປພ ພີ່ນ້ອງເອີຍ. ລາວກໍວິດທຸກວິດຍາກແລ້ວ ລາວກໍແຕ່ກີ້ກໍເຮັດຖ່ານໃຫ້ນ້ອງຊາອີກ. ບັດນີ້ດີໃຈບໍ່ ຊິໄດ້ເຮັດວຽກແລ້ວ? ໂດຍ. ໜ້າຈະອັນ ສະບາຍກວ່າມາແຂງແດດເຜົາຖ່ານຢູ່ນີ້. ແມ່ນ. ເຈົ້າຮຽນຈົບ ມ.ຫຍັງເກາະ? ມ.4 ບໍ່? ຍັງບໍ່ຈົບ ມ.4. ແມ່ນ. ຮຽນແຄ່ 2 ເດືອນ. ເອີ ເພິ່ນເອົາຢູ່ດອກ ຂະໜາດເກສາເພິ່ນບໍ່ໄດ້ຮຽນໜັງສື ເພິ່ນຍັງເອົາເນາະ ທົງ. ແມ່ນ ເພິ່ນບໍ່ໄດ້ເປັນຫຍັງ. ເອົາດອກ. ແມ່ນ ເພາະວ່າບ່ອນເພິ່ນເຮັດນີ້ ເພິ່ນນະບໍ່ໄດ້ຈຳກັດວ່າເຮົາຮຽນຫຼືບໍ່ຮຽນຫັ້ນນະ ຂໍແຕ່ເຮົາເຮັດວຽກໄດ້. ບໍ່ແມ່ນໂຮງງານແບບຈີນບໍ? ຈີນບໍ່ຈ້າງ. ເດືອນໜຶ່ງ 4 ລ້ານພຸ້ນໃດ໋. ຖ້າວ່າດຸໂອທີກໍຊິໄດ້ກວ່າຫັ້ນ. ເອີ ກວ່າຫັ້ນແຫຼະ. ເອີ ເພິ່ນວ່າເພິ່ນຢາກໄປແຕ່ດົນແລ້ວ ແຕ່ວ່າທາງນີ້ພັດຍັງບໍ່ມີອັນອີຫຍັງ ເງິນສົ່ງເພິ່ນໄປ ແລ້ວກໍສົ່ງໄປສົ່ງມານະ ເງິນຊື້ນ້ຳມັນສົ່ງໄປສົ່ງມາ. ຕື່ນແຕ່ເຊົ້າ ໜຶ້ງເຂົ້າໜຶ້ງນ້ຳ ໃສ່ຕິບໃສ່ແອດເນາະ ມີຫຍັງກໍຖືໄປກິນຢູ່ໂຮງງານພຸ້ນ. ໂຮງງານເພິ່ນນັ້ນແບບລ້ຽງເຂົ້າພ້ອມບໍ່ຈັກ. ລ້ຽງເຂົ້າບໍ່? ແມ່ນ. ໂອ້ ຄືວ່ານ້ອງແຫຼໄປຕອນນັ້ນກໍບໍ່ໄດ້ຖືເຂົ້າໄປ ມີແຕ່ເພິ່ນລ້ຽງ. ຖາມເບິ່ງດູ ສາວແຫຼເພິ່ນບໍ່ຢາກເຂົ້າບໍ່ ເຮັດວຽກຫາ ໄປນຳກັນເບິ່ງດູຫັ້ນ. ຖາມແລ້ວ. ພີ່ນາງກັບອາໄປນຳກັນ. ເພິ່ນບໍ່ຢາກເຂົ້າ ເພາະວ່າເພິ່ນລາອອກຕອນນັ້ນແຫຼະ ເພິ່ນ ບໍ່ໄດ້ບອກບໍ່? ບໍ່ໄດ້ບອກ ຄືວ່າ ເອີ ຊວນເພິ່ນໄປຫຼາຍເທື່ອ. ຊ່ວງອັນອີຫຍັງກໍ ບັກນ້ອຍໆນະ ມັນຖືກໄມ້ແທງຢູ່ນີ້ ແລ້ວກໍເລີຍອອກເລີຍເນາະ. ແມ່ນ. ເອີ ບໍ່ໄດ້ຂອບເພິ່ນ ບໍ່ໄດ້ຫຍັງເພິ່ນ ເພິ່ນກໍໃຫ້ອອກເລີຍ. ເພິ່ນໂອນເງິນອັນຫຍັງກໍລ່ວງໜ້າ ໂອນເງິນອັນນັ້ນອອກ ແລ້ວກໍອອກ. ໂດຍ. ໂອນເງິນຫຍັງກໍເຮົາກໍບໍ່ຮູ້. ໂອນເງິນເດືອນນະ. ໂອນເງິນເດືອນທີ່ເພິ່ນອັນເຮັດກ່ອນໜ້ານັ້ນເດ້. ໄປນຳກັນກໍພໍມີອາຊີບຕິດໂຕເນາະ. ມັນກໍຊິຄາຍກວ່າເຮົາເຮັດຖ່ານຢູ່ເດ້ຊາເອີຍ. ເອີ ເດືອນໜຶ່ງ ປ້າ ເພື່ອຊິໄດ້ 4 ລ້ານ ບໍ່ໄດ້ປະຕູເອີຍເນາະ. ເອີ ເອົາ ສົມມຸດນີ້ຄື 250,000 250,000 500,000 ພີ່ນ້ອງໃຫ້ຄິດເບິ່ງ ຕາມໜຶ່ງໄດ້ 500,000 400,000 ມາໄລ່ນ້ຳມັນລົດເນາະ ນ້ຳມັນລົດ ຄ່າກະສອບແມ່ນບໍ່ທົງ? ເອີ ຄ່າກະສອບ ໄລ່ແລ້ວກໍບໍ່ໄດ້. ໂດຍ. ກໍພໍໄດ້ກິນຊື່ ໆ. ແມ່ນແຫຼະ. ພໍດີຈຸນະ ພໍດີໝົດ ໝົດເນາະ. ເຮັດໃໝ່ອີກ ມັນບໍ່ໄດ້ຂຶ້ນ. ແມ່ນ. ຄັນເຮົາເຮັດເຕົາໃຫຍ່ໆ ຊິພໍວ່າຢູ່ເນາະ ນີ້ມັນຢາກເຕົານ້ອຍໆ. ມັນບໍ່ໃຫຍ່ນີ້ແຫຼະ. ມັນບໍ່ມີຂີ້ເລື່ອຍບໍ່? ເອີ ຂີ້ເລື່ອຍບໍ່ຫຼາຍ. ເອີ ຫຼາຍກໍມັນບໍ່ຄຸ້ມຊ້ຳ. ໂດຍ. ບັດມັນລຸແລ້ວບໍ່ມີຮອດຖົມເອົາຂີ້ດິນແລ້ວບັດນະ ນັ້ນໄດ້ກອງມັນຍະນະ. ໂດຍ. ຄືວ່າຂີ້ເລື່ອຍຢູ່ໃນນີ້ເບິດແລ້ວ ມັນບໍ່ຫຼາຍ. ເດ້ ຄ່ອຍໆ ບໍ່? ແມ່ນ. ໂອ້ ໃຫ້ຂອງສາວສາເດ້ເພິ່ນເຜົາ. ເຂົາເຜົາລະ. ວ່າຊິເຂົ້າຫາເພິ່ນຢູ່ພີ່ນ້ອງເອີຍ ມື້ອື່ນກ່ອນຊິເຂົ້າ ມີແນວມອບໃຫ້ເພິ່ນ. ເຮັດໃຫຍ່ໄດ້ຢູ່. ຄືວ່າມັນມີຫຼາຍໝ່ອງຢູ່ ດຽວຊິລອງໄປຖາມເພິ່ນເບິ່ງ. ໂດຍ. ພໍໄດ້ແບ່ງເອົານຳກັນຫັ້ນນະ. ເຕົາໜຶ່ງເນາະ ຍັງບໍ່ໄດ້ກໍຈັກ 5-6 ແສນ ກໍພໍໄດ້ຕື່ມກັນ ທັງເງິນຢູທູບແດ່ ຊ່ຳນັ້ນຈະໄຂ່ໆ ເຜົາຖ່ານແດ່ເນາະ ເຮັດເມຍເຮັດວຽກນຳ ພໍໄດ້ຕື່ມກັນ. ມັນບໍ່ຫຸ້ມ. ນຶກອັນເຂົ້າອັນມຶງນະແມ່ຊາ ອັນນ້ຳໝໍ້ໜຶ່ງບົກເດ້ຫະ. ລືມລະ ລືມລະ. ເອີ ລືມຄ້າງລະ. ວັນທີ 1 ເຂົ້າບໍ່? ເອີ ວ່າເຮັດກິນຢູ່ເທິງເລີຍບໍ່? ບ່ອນໄວ້ແນວກິນຢູ່ນີ້ເລີຍບໍ່? ແລ້ວກໍ ອໍ ບ່ອນໄວ້ຖ້ວຍໄວ້ແນວກິນ. ອັນນີ້ແບບງ່າຍໆດອກ ໄວ້ໄປເນາະ ນັ້ນລະ ແບບເຮົາ ຈົກຫຍັງກໍ ໃສ່ນ້ຳຢູ່ໃສ ເບິ່ງນ້ຳເດີ ຄັນມັນຕື່ມນ້ຳຫັ້ນ ໃສ່ນ້ຳ ໃສ່ນ້ຳແມ່ເຖົ້າໄດ໋. ໂອ້ ເອົາເງິນກັນແລ້ວກໍຊື້ນ້ຳເດ້ ນ້ຳໃສ່ ເອີ ນ້ຳຊື້ນ້ຳອີ່ຫຍັງກໍ ລຸງອີ່ຫຍັງກໍ ລຸງວອນບໍ່? ແມ່ນ ລາວມາສົ່ງຢູ່ນີ້ຕະຫຼອດເນາະ ບໍ່ແມ່ນອັນດຽວນີ້ 150,000 ແລ້ວບໍ່? ໜຶ້ງເຂົ້າ ເປັນລູກໃພ້ທີ່ດີ ຕ້ອງໜຶ້ງເຂົ້າໃຫ້ປູ່ ລາວກິນຄົນດຽວລາວ ໂດຍ ຍັງບໍ່ເບິດ ຍັງເຫຼືອເຕັມຕິບຄືເກົ່າ. ອຸ່ນເຂົ້າເຢັນເອົາ. ຄິດວ່າພໍ່ຕູ້ຊິເມືອກ່ຽວເຂົ້ານະ ຍັງເນາະພໍ່ຕູ້ເນາະ. ບໍ່ແລ້ວ ໂອ້ ມັນບໍ່ຫຼາຍແລ້ວກໍເຮົາກ່ຽວກໍໄດ້. ໂດຍ. ຫຼາຍ. ເອົາຊະເນາະ ມື້ນີ້ມາມື້ນີ້ໂທງເອີຍ ເພາະວ່າມີຂ່າວດີມາມອບໃຫ້ພໍ່ຕູ້ຄູນເນາະ. ໂດຍ ພໍ່ຕູ້ຢາກໄດ້ຢູ່ບໍ່ຂ່າວດີພໍ່ເຖົ້າ? ໂອ້ ຈະໄດ້ ຢາກໄດ້ບໍ່? ຂ່າວດີ. ໂອ້ ຄັນເຮົາມອບຂ່າວດີໃຫ້ເຈົ້ານີ້ ເຈົ້າຊິດີໃຈບໍ່? ດີໃຈຫັ້ນແຫຼະ. ດີໃຈບໍ່? ໂອ້ ເອົາ ຖືວ່າເຮົາມາມື້ນີ້ເດີພໍ່ເຖົ້າຄູນເດີ ມີແມ່ຮັກເຮົາທາງເມືອງນອກພຸ້ນແຫຼະ ທັງແມ່ລັດກັບແມ່ເຮືອງເນາະ ຜູ້ເພິ່ນເຄີຍຊ່ອຍເດັກນ້ອຍນີ້ຜ່ານມານີ້ແຫຼະເນາະ ເພິ່ນຝາກເງິນມາໃຫ້ເຈົ້າເດີພໍ່ເຖົ້າເດີ. ເຮົາຊິມອບເງິນໃຫ້ເຈົ້າ 600,000 ນີ້ເນາະ ເງິນສ່ວນນີ້ຊິມອບໃຫ້ພໍ່ເຖົ້າຄູນ. ໂດຍ ໃຫ້ເຈົ້າເຮັດຖ່ານກໍໄດ້ເຕົາໜຶ່ງພຸ້ນແຫຼະ ພໍ່ເຖົ້າເອີຍ. ເຕົາໜຶ່ງກໍມັນບໍ່ໄດ້ຮອດ 600,000 ຊ້ຳ. ໂດຍ. ຖ່ານເຕົາໜຶ່ງ ບໍ່ໄດ້ຊ້ຳແມ່ນບໍ່ພໍ່ເຖົ້າ? ບໍ່ໄດ້ຊ້ຳ ໄດ້ຮອດ 300,000 ຊ້ຳ. ໂອ້ ອັນໄດ້ເງິນນີ້ຈົນສັ່ນບໍ່ພໍ່ເຖົ້າ? ໂຍ ມັນພື້ນເລີຍໃຫ້ຄົງ ໂດຍ ເງິນຫຼາຍ ເກັບຮັກສາໄວ້ດີໆເດ້ພໍ່ເຖົ້າເອີຍ ເຫ່ຍໄດ້ບັດບໍ່ຢູ່ເນາະ ໄປຫາຢູ່ຫາກິນພັດເຫ່ຍໄດ້ຫັ້ນເນາະ. ໂດຍ ອັນນັ້ນເດີ ໂອ້ ພໍ່ເຖົ້າລາວໃສ່ຖົງຫໍ້ ມີໃສ່ຖົງຫ້ອຍບໍ່? ໃສ່ຖົງຈະເຈີແລ້ວ ໂດຍ ເອົາຊະເນາະ ເປັນເງິນແມ່ລັດກັບແມ່ເລື່ອງເດີພໍ່ເຖົ້າເດີ ເຈົ້າ ໂດຍ ອວຍພອນໃຫ້ເພິ່ນແດ່ ເພິ່ນຊື່ແມ່ລັດກັບແມ່ເລື່ອງ ອວຍພອນອວຍໄຊໃຫ້ເພິ່ນແດ່ພໍ່ເຖົ້າເອີຍ. ໂດຍ ອັນນີ້ກະຂອບບຸນຂອບຄຸນແມ່ລັດແມ່ເລື່ອງ ຊ່ອຍເງິນ 600,000 ແລ້ວກະໃຫ້ຂອບບຸນຂອບຄຸນ ໃຫ້ຢູ່ດີມີແຮງ ໃຫ້ສະໜຸກສຳບາຍ ໂດຍ ໃຫ້ມັນໃຫ້ຍືນ ມັນຍືນ ໂດຍ ສາທຸເນາະ ປະຕູຄູນໄດ້ຮັບແລ້ວພີ່ນ້ອງເອີຍ ຈົນສັ່ນເນາະພໍ່ເຖົ້າ ໂຍ ມັນບໍ່ເຄີຍ ມັນເຄີຍໄດ້ເງິນເດ້ສັ່ນ ບໍ່ເຄີຍໄດ້ເງິນ ບໍ່ເຄີຍໄດ້ເງິນຫຼາຍ ດີໃຈຈົນສັ່ນ ຈົນສັ່ນແລ້ວ ໂດຍ ສາທຸ ເອົາ ຢາກຊື້ແນວຢູ່ແນວກິນກໍໃຫ້ລູກຫຼານໄປຊື້ເດີປະຕູເດີ ເພາະວ່າ ໂດຍ ກະຢາກກິນແນວແຊບແຫຼະເນາະ ທົງເນາະ ໂດຍ ກະໄປຊື້ໃຫ້ປະຕູແດ່ ຄັນເພິ່ນວ່າຢາກກິນຫຍັງກະຊື້ໃຫ້ເພິ່ນນ້ອງເອີຍ ໂດຍ ກະຊື້ໃຫ້ເບິດແລ້ວ ເພິ່ນສັ່ງຫຍັງຊື້ ໂດຍ ລາວສັ່ນຈົນໂຕເລີຍ ປະຕູຈົນສັ່ນວ່າປະຕູ ສັ່ນຈົນໂຕເລີຍ ມັນບໍ່ເຄີຍໄດ້ເງິນເດ້ ເຄີຍໄດ້ເງິນທ່ານສອງສາມແສນ ໂດຍ ເອົາ ຊັ້ນເຮົາກັບເດີຕູ້ເດີ ຊັ້ນເດີ ໂດຍ ສະບາຍດີເດີຕູ້ເດີ ສະບາຍດີເດີຫຼ້າເດີ ໂດຍ ສະບາຍດີ ເອົາ ພີ່ນ້ອງເອີຍເນາະ ຈັ່ງໃດກະມອບເງິນໃຫ້ປະຕູຄູນ ປະຕູຢາກຫຍັງກະເອົານຳເພິ່ນນະໄປຊື້ເດີທົງເດີ ໃຫ້ຫຼານໄປຊື້ໃຫ້ພໍ່ເຖົ້າເອີຍ. ໂດຍ ເອົາ ບ່າວພາມີຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ລັດກັບແມ່ເລື່ອງ ພີ່ນ້ອງເອີຍ ຢູ່ທາງຕ່າງປະເທດພຸ້ນແຫຼະເນາະ ເພິ່ນໄດ້ອີ່ຕົນ ພີ່ນ້ອງເອີຍ ເຫັນຄລິບແລ້ວກະ ລາວກໍມາຢູ່ນີ້ແຫຼະເນາະ ເຮັດຖ່ານ ເຕົາໜຶ່ງກໍ 200,000 ປາຍ ພີ່ນ້ອງເອີຍ. ປີນີ້ກໍເຮັດນາກໍນ້ຳຖ້ວມເຂົ້າ ລາວວ່າ ກໍໄດ້ກ່ຽວເຂົ້າດໍນະ 10 ສອບ ເພິ່ນວ່າເນາະ ກໍເປັນພໍ່ເຖົ້າຂອງນ້ອງທົງແຫຼະ ພີ່ນ້ອງເອີຍ ມາອາໄສຢູ່ນີ້ແຫຼະ ແຄມໆທາງນີ້ແຫຼະເນາະ ລາວກໍເຮັດຖ່ານ ພີ່ນ້ອງເອີຍ ເຕົາໜຶ່ງຖ້າວ່າໄດ້ອີ່ຫຼີກໍປະມານ 500,000 ກໍແບ່ງກັນກັບນ້ອງສາກັບນ້ອງທົງ ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນແມ່ຫຼາຍໆເດີ ແມ່ລັດກັບແມ່ເລື່ອງເນາະ ຂໍໃຫ້ແມ່ທັງສອງພົບພໍ້ແຕ່ສິ່ງດີໆເຂົ້າມາເນາະ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນທີ່ວ່າເບິ່ງຄລິບບ່າວພາມີ ແລ້ວກະຝາກພໍ່ແມ່ພີ່ນ້ອງເບິ່ງຄລິບ ແລ້ວກະບໍ່ໃຫ້ຂ້າມໂຄສະນາເດີພີ່ນ້ອງເດີເນາະ. ຕອນນີ້ທົງເພິ່ນກະໃຫ້ເມຍເພິ່ນໄປເຮັດລາເຮັດການ ພີ່ນ້ອງເອີຍ. ເອົາ ເພິ່ນກະຊິເຮັດຢູທູບ ເພິ່ນວ່າເຮັດຢູທູບແດ່ ແລ້ວກະຕັດໄມ້ນຳພໍ່ຕູ້ແດ່ ພີ່ນ້ອງເອີຍ. ໄປພົບພໍ້ຄລິບໜ້າ ພີ່ນ້ອງເອີຍ ສຳລັບຄລິບນີ້ ສະບາຍດີ ສະບາຍດີ.